ເຮົາມາເຮັດຕໍ່ເນາະ ເອາະປາດຸກທີ່ເຮົາເຜົາກາບກ້ວຍມັນບໍ່ສຸກ ມາເຮັດກິນຢູ່ເຮືອນ. ເຮົາລອງມາເບິ່ງນຳກັນເລີຍ. ເກັບຜັກອີ່ຕູ່ເນາະ ເອົາຜັກອີ່ຕູ່ໃສ່ນຳ ມັນຈັ່ງຫອມ. ສຸກແລ້ວໂຕນີ້ ຊີມເບິ່ງ. ນຸ້ມ ບໍ່ເຄັມ. ແຊບຢູ່ ແຕ່ຊິເອາະຕໍ່ໃຫ້ມັນສຸກຄັກໆ. ສຸກແລ້ວບາດນີ້ ມາ ເຮົາລອງມາຖອກອອກມາກິນເລີຍບາດນີ້. ສຸກແລ້ວ ສຸກແລ້ວ. ຊີມແຊບບໍ່? ມັນຮ້ອນບໍ່? ແມວ ແມວ ບອກໄວ້ ບອກໄວ້ ໄວ້. ສຸກແລ້ວ ຂໍຊີມກ່ອນເດີ. ສຸກແລ້ວ ມາກິນບາດນີ້. ສຸກແລ້ວ ກິນໄດ້. ເດີ ກິນເຂົ້າ. ຈອບນາ ເຂົ້າປ່າຢູ່ນາກໍບໍ່ສຸກຊ້ຳ. ເຂົາພໍ່ຊວນມາກ່ອນ ກໍເລີຍມາເອາະຢູ່ພີ້. ຄລິບໜ້າແກ້ໂຕໃໝ່ ເຮັດໃຫ້ມັນສຸກຢູ່ນາເລີຍ ກິນກັບທຳມະຊາດ. ຢ່າມາໃກ້ກັນຫຼາຍກວ່າ. ເອົ້າ ມັນວົນຫຼາຍ ຍົກໃຫ້ຫົວໜຶ່ງເລີຍໄປມຶງ. ເອົາ ນີ້ລະພໍ່ກູ. ຂໍຈົບຄລິບໄວ້ສ່ຳນີ້ກ່ອນເດີພີ່ນ້ອງ. ຄລິບໜ້າພໍ້ກັນໃໝ່. ກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີ.